ພາກັນມີເມນູແລ້ວບໍ່ມື້ນີ້ ເຂົ້າລຸງເຂົ້າແລງ? ແກງໜໍ່ໄມ້ນີ້ແຫຼະ. ແກງໜໍ່ໄມ້ບໍ່? ແມ່ນ. ໂອ້ຍ ພີ່ນ້ອງເອີຍເນາະ ໄປຫາໜໍ່ໄມ້ກໍກິນໜໍ່ໄມ້ເນາະ. ໜ້າຄືໜໍ່ໄມ້ເລີຍ. ໜ້າຈະຄືໜໍ່ໄມ້ແລ້ວເນາະ. ແມ່ນ. ຍາມໜໍ່ໄມ້ນະ ກິນແຕ່ໜໍ່ໄມ້ນີ້. ກິນດຸ ວິດໜ້າຝົນໄປແລ້ວກໍ ມີຫຍັງ ເມນູຫຍັງບັດນີ້ນ້ອງນ້ຳ? ຫາຜັກ. ຫາຜັກເນາະ ຜັກກູດ ແມ່ນ ຜັກຫຍັງເນາະ. ຜັກກູດ. ຍາມນີ້ຜັກກູດແດ່ ນ້ຳຖ້ວມແມ່ນບໍ່? ແມ່ນ ນ້ຳຖ້ວມ. ນ້ຳຖ້ວມແລ້ວຫາບໍ່ໄດ້. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະກະຕ່າງປະເທດເນາະ ພີ່ນ້ອງ ມາພົບມາພໍ້ກັນເນາະ ກັບເຮົາຄືເກົ່າຄືເດີມພີ່ນ້ອງເນາະ. ເພີ່ມເຕີມຄືເຂົ້າມາຫານ້ອງມາຍພີ່ນ້ອງເນາະ ເຂົ້າມາຫາກະນ້ອງເພິ່ນຍັງບໍ່ມາແຕ່ເຮັດງານຊ້ຳພີ່ນ້ອງເນາະ. ມາກະຖືກຈັງຫວະນ້ອງນ້ຳເພິ່ນ ປາດໂທ້ ພີ່ນ້ອງເນາະ ສົງໄສໄປຫາໜໍ່ມົງໜໍ່ໄມ້ ເອົາໄວ້ໄປຂາຍອີກບໍ່ ຫຼືວ່າແນວໃດເນາະ. ມີໂອກາດກໍເລີຍເນາະ ຖ່າຍທຳໃຫ້ພໍ່ແມ່ພີ່ນ້ອງ FC ເບິ່ງນຳກັນເລີຍເນາະ ເພາະວ່ານ້ອງມາຍເພິ່ນກໍຍັງບໍ່ມາຫັ້ນນະພີ່ນ້ອງເນາະ. ຖືກຈັງຫວະນ້ອງນ້ຳເພິ່ນໄປຫາໜໍ່ໄມ້ບໍ່ ຫຼືວ່າແມ່ເພິ່ນໄປຫາມາບໍ່ ຫຼືວ່າແນວໃດເນາະພີ່ນ້ອງເນາະ. ເອົາ ດຽວໄປເບິ່ງໄປຊົມເນາະ ໄປຢ້ຽມຢາມຖາມຂ່າວນ້ອງນ້ຳເພິ່ນນຳ ພໍ່ແມ່ພີ່ນ້ອງເອີຍເນາະ. ໄປເບິ່ງໄປຊົມນຳກັນ ມາພີ່ນ້ອງເອີຍເນາະ. ໂອ້ ມາກໍຖືກຈັງຫວະແມ່ນ້ອງນ້ຳກັບນ້ອງນ້ຳເພິ່ນພາກັນເຮັດໜໍ່ໄມ້ຢູ່. ສະບາຍດີເດີແມ່ເດີ ສະບາຍດີເດີນ້ອງເດີເນາະ. ໂອ້ ບໍ່ໄດ້ພໍ້ກັນດົນແຫຼະກັບນ້ອງນ້ຳພີ່ນ້ອງເອີຍເນາະ. 2 ອາທິດເນາະ. ໂດຍ ຂໍອະນຸຍາດແດ່ເນາະ. ຫົວໄມ້ອ້າຍແຮງ ຕົກນ້ຳເລີຍ. ແມ່ນ ຕົກນ້ຳເທື່ອໜຶ່ງແລ້ວໄດ໋ນະ. ແມ່ນບໍ່? ແມ່ນ ມັນຍັງລອດມາໄດ້. ຕົກອີກຮອບນີ້ຢ້ານບໍ່ເຫຼືອແລ້ວ ໄປເລີຍ ໄປເລີຍ. ໂອ້ ໄດ້ໜໍ່ໄມ້ຫຼາຍເດ້ເນາະແມ່ເນາະ. ອໍ ພີ່ນ້ອງເອີຍເນາະ ຊື້ມາພ້ອມບໍ່ ຫຼືວ່າໄປຫາ? ໄປຫາເອງ. ແມ່ໄປຫາເອງ. ຊິຂ້າມຫວຽດອີກບໍ່ນີ້ ຫຼືວ່າແນວໃດ? ຫຼືວ່າໄປຂາຍໃນ ຊິຂ້າມຫວຽດຈັກໄດ້ຈັກບໍ່? ຊາຍແດນນີ້ບໍ່? ຂ້າມຫວຽດ. ຫວຽດ. ໂອ້ ຕ້ອງຫາຫຼາຍໆເນາະ. ແມ່ນ. ຖ້າມັນໜ້ອຍມັນກໍບໍ່ຄຸ້ມ ຄື ຮອດ 100 ປາຍພຸ້ນຈຶ່ງໄດ້ໄປ. 100 ປາຍຖົງບໍ່? ໂອ້ ພີ່ນ້ອງເອີຍເນາະ ເພື່ອຊິໄດ້ຮອດ 100 ຄືນ້ອງນ້ຳເວົ້ານີ້ກໍ ໂອ້ ບໍ່ແມ່ນງ່າຍເດ້ພີ່ນ້ອງເອີຍ. 2 ອາທິດ. 2 ອາທິດ 2 ອາທິດພຸ້ນແຫຼະ ພຸ້ນຫາເອງ. ຄັນວ່າມີເງິນມີທຶນນະເນາະ ໃຫ້ເຂົາເຈົ້າເອົາມາໃຫ້ເນາະ. ແມ່ນ. ເວລາເຂົາເຈົ້າມາຫາມາແລ້ວ ເຮົາກໍຊື້ອັນຕໍ່ຈາກເພິ່ນຫັ້ນນະ ພີ່ນ້ອງເອີຍເນາະ. ແມ່ນ. ກິໂລເທົ່າໃດເພິ່ນຮັບ ຊື້ນຳເພິ່ນ ແບບວ່າເພິ່ນເອົາມາຂາຍ ແມ່ນ ເຖົ້າແກ່ນັ້ນໄດ້ແລ້ວ 6000. ໂລ 6000 ບໍ່? 6000 7000. ໂອ້ ມັນກໍແພງເຕີບຢູ່ ມັນກໍແພງຢູ່ໃດ໋ພີ່ນ້ອງເອີຍເນາະ. ເປັນຈັ່ງໃດໜໍ່ໄມ້ຊ່ວງນີ້ ພໍໄດ້ ອັນນັ້ນຢູ່ບໍ່? ບໍ່ມີລະໄມ້ປີນີ້. ມັນອຶດບໍ່? ແມ່ນ ກົກມັນໝົດຕາຍແລ້ວ. ອັນນັ້ນແບບວ່າກໍທີ່ວ່າເຮົາເຄີຍຫາກະ ມັນແບບບາງທີມັນກໍຕາຍມັນຫຍັງໄປເນາະ. ແມ່ນ. ປີກ່ອນໆບໍ່ທີ່ເຂົ້າມາຫາທາງນ້ອງນ້ຳຕອນ ແມ່ນ ຊ່ວງໃດ ເດືອນໃດທີ່ວ່າຂ້ອຍມາ ເດືອນ 8 ເດືອນ 9. ອັນນີ້ກໍເດືອນ ຊິເດືອນ 9 ລາວເຮົາແລ້ວນີ້ນະ ມັນຫາກແປດສອງຫົນຊື່ໆ. ແມ່ນ. ພີ່ນ້ອງເອີຍເນາະ. ປີນີ້ມັນອຶດໜໍ່ໄມ້. ອຶດບໍ່? ມັນບໍ່ຫຼາຍປານໃດ ບໍ່ຫຼາຍປານໃດເນາະ ພີ່ນ້ອງເອີຍ. ອັນນີ້ກໍ ອໍ ອັນນີ້ຍັງບໍ່ໄດ້ປອກເນາະ. ຍັງບໍ່ໄດ້ປອກ. ພີ່ ອັນນີ້ກໍແມ່ນອີກ ພີ່ນ້ອງເອີຍ. ໂອ້ ມີແຕ່ອັນຕະໂປດມັນ ພີ່ນ້ອງເອີຍເນາະ. ນີ້ເນາະ ໜໍ່ໄມ້ອັນນັ້ນກໍອອກບໍ່ຫຼາຍປານໃດບໍ່? ໜໍ່ໄມ້ພາງ ໜໍ່ໄມ້ຫຍັງນະ? ບໍ່ຫຼາຍ. ຍາມເດືອນ 8 ເດືອນ 9 ພຸ້ນມັນຈັ່ງອອກຫຼາຍ ເດືອນ 10 ພຸ້ນ. ໜໍ່ໄມ້ນະຫາໄດ້. ຍາມນີ້ມັນບໍ່ຫຼາຍປານໃດ. ໄມ້ພາງ. ໂດຍ ນີ້ແຫຼະ ໜໍ່ໄມ້ນີ້ແຫຼະ ເຮົາຍັງບໍ່ເຄີຍກິນຈັກເທື່ອ ພີ່ນ້ອງເອີຍເນາະ. ມັນອ່ອນເດ້ ຕົ້ມກິນມັນ. ອ່ອນບໍ່? ແຊບ. ຄືຊິອ່ອນຢູ່ດອກ ພີ່ນ້ອງເອີຍເນາະ. ຄົນຫວຽດກໍນິຍົມກິນຂະໜາດໜໍ່ໄມ້ນີ້ເນາະ. ແມ່ນ. ເພິ່ນເອົາໄປອັນ ເຂົ້າຮ້ານອາຫານນະ ມື້ໃດມາເຮັດເຂົ້າຜັດ ເຮັດຜັດເຮັດຫຍັງ ຫຼາຍຢ່າງເຂົາເຮັດເນາະ. ຫຼືວ່າເຂົາເຈົ້າເອົາໄປອັດອັນນັ້ນບໍ່ ສົ່ງໄປຕ່າງປະເທດບໍ່ເນາະ. ເປັນພວກໜໍ່ໄມ້ອີ່ຫຍັງເນາະ. ຄິດວ່າໄດ໋ພີ່ນ້ອງເອີຍເນາະ. ຄົນຫວຽດນັ້ນເຂົາຊື້ມາກິນ ຜູ້ລະຖົງ ຜູ້ລະສອງຖົງ ເຂົາຊື້ເດ້. ຄົນຫວຽດເຂົາລວຍເດ້. ບາງຄົນກໍມັກໜໍ່ໄມ້. ແມ່ນ. ຄືຢູ່ບ້ານເຮົາຄືກັນ ບາງຄົນກໍກິນແທບທຸກມື້ກໍໄດ້ ໄດ້ກິນແກງໜໍ່ໄມ້ນີ້ພີ່ນ້ອງເອີຍເນາະ. ກິນຫຼາຍກໍເຈັບກະເພາະ. ໜໍ່ໄມ້ນີ້ແມ່ ເຮົາຄືກັນ ກິນຫຼາຍບໍ່ໄດ້ ແໜ້ນໂລດ ກິນໜໍ່ໄມ້ນີ້ ມັນອືດທ້ອງ. ແຕ່ກໍເຮັດ ມັນຄືວ່າແຫຼະ ມັນເລືອກບໍ່ໄດ້ພີ່ນ້ອງເອີຍເນາະ. ທີ່ບໍ່ມີເງິນມີຫຍັງກໍຕ້ອງໄປຫາໜໍ່ໄມ້ມາແກງເນາະ. ແກງຕົ້ມ. ນ້ອງນ້ຳຄືຊິບໍ່ເປັນຕິກະເພາະ? ກໍເປັນຢູ່ ຄັນກິນນະມັນອືດ. ໂດຍ. ຢາກກິນໜໍ່ໄມ້ຫຼາຍເນາະ ໜໍ່ໄມ້ມັນແພ້ກະເພາະໄດ໋ພີ່ນ້ອງເອີຍເນາະ. ມັນມີກົດຫຼາຍມັ້ງ ຄິດວ່າໄດ໋. ແຕ່ວ່າເຂົາເຈົ້າແກງກິນນີ້ກໍແຊບໄດ໋ ຜັດກິນ ຜັດ ແກງ ແຕ່ວ່າຕົ້ມ ແບບວ່າກິນແຊບໝົດ. ຊຸບໃສ່ໃບໝາກສັງ. ເຄີຍກິນຢູ່ບໍ່ ເຂດຊຸມເຈົ້າ ຊຸບໃສ່ໃບໝາກສັງ? ແມ່ນຫຍັງໃບໝາກສັງ? ຊຸບຄືກັນ ໃບອັນນັ້ນແມ່ບໍ່ໄດ້ ບໍ່ເຄີຍໃສ່ເນາະ. ບ້ານເຮົາໃສ່ໃບໝາກສັງໄດ໋ ບ້ານເຮົາ. ແບບໃດໃບນະ? ເອົາ ໃບແບບອອກແບບນ້ອຍໆ ໝາກມັນຊິແບບສົ້ມເດ້ ເວລາເຮົາຜ່າກິນ. ແມ່ນບໍ່? ກິນຊິແບບຫອມໆ ໜ້ອຍໜຶ່ງ. ຈັກ ແຕ່ ແລ້ວແຕ່ຄົນມັກດອກ. ບໍ່ເຄີຍກິນ. ຢາກເຫັນຄືກັນແຕ່ບໍ່ຮູ້. ແມ່ນບໍ່? ແມ່ນ. ແຕ່ເຂດຊຸມເຈົ້າບໍ່ໜ້າຊິມີຕິຕົ້ນໝາກສັງ. ຈັກແຫຼະ. ແຕ່ລະພື້ນທີ່ມັນບໍ່ຄືກັນເດ້. ພີ່ນ້ອງເອີຍເນາະ. ຢ້ານບໍ່ມີ. ຄັນມີນັ້ນ ຄື ໂດຍ ໆ ຮູ້ຄືກັນ. ພີ່ນ້ອງເອີຍເນາະ ໂອ້ ແນມເຫັນນະຢູ່ເທິງ ຫອຍເຕັມຢູ່. ອັນນັ້ນກໍຊິເອົາໄປບໍ່ແມ່? ເອົາໄປ. ໄປຫວຽດຄືກັນ. ໂດຍ. ປ້າ ພີ່ນ້ອງ ຈັກຖົງຢູ່ເທິງນະ? ຮອດບໍ່? ໄດ້ປະມານ ຮອດບໍ່ 50? ປະມານ 60 60 50. ໄປຖ້ຽວໜຶ່ງເອົາໄປເບິດເລີຍ. ໄປໝົດເລີຍ. ໄດ້ 100 ປາຍພຸ້ນ. ປີກ່ອນໆເນາະ ເຈົ້ານະໄປຫວຽດບໍ່? ໄປຫວຽດ. ນ້ຳຖ້ວມບໍ່? ຮະ? ນ້ຳຖ້ວມ ແມ່ເມືອບໍ່ໄດ້. ຄ້າງບ້ານຫວຽດເລີຍ. ຫວຽດກໍໃຈດີຢູ່ບໍ່? ໃຈດີ. ບ້ານສິກີເທິງສອງຄົນຫວາ? ບ້ານລາບ ໃຫ້ໄປ. ບ້ານສິກີເທິງມັນຜູ້ໜຶ່ງ ບ້ານສິກີ ແມ່ຂ້ອຍກັບຢູ່ບ້ານນີ້ສອງຄົນ. ຈົນໄຫ້ບໍ່ ຢາກມາແມ່? ໄຫ້ ໂອ້ຍ ລູກເອີຍ. ເພື່ອນ້ຳມັນຊິລົດເນາະ ຢູ່ຫຼາຍມື້ເຕີບເນາະ. ໂດຍ. ດີແຕ່ເພິ່ນ ເຈັດມື້ ດີແຕ່ເພິ່ນກໍຍັງໃຈດີຫັ້ນນະພີ່ນ້ອງ ເພິ່ນກໍລ້ຽງເຂົ້າລ້ຽງຫຍັງຫັ້ນນະເນາະ. ເຂົາລ້ຽງ ເງິນ ໄປກິນເຂົ້າກິນຫຍັງ ເງິນເຂົາເຈົ້າກໍເອົາໃຫ້. ໃຫ້ສູບ ມາບ້ານ ສູບຢາ ສູບອີ່ສັງ. ບັດມາບ້ານເຈົ້າຂອງມີແຮງແລ້ວເນາະ. ເຈົ້າສູບຢາບໍ່ເຈົ້ານະ? ສູບຢາແມ່. ເລີກບໍ່ໄດ້ບໍ່? ສູບຕັ້ງແຕ່ເປັນໄວລຸ້ນພຸ້ນບໍ່? ແຕ່ຍັງນ້ອຍ. ອໍ ຍັງມາອັນນັ້ນນາງຟອງຫັ້ນແຫຼະ. ຈຳພໍແລ້ວຊະເນາະ. ຕິດຢາແຕ່ນ້ອຍ. ຄຸມື້ນີ້ກໍຍັງແບບ ຄືຊິຍັງຢູ່ມັ້ງ ຄຸມື້ນີ້ເຮົາຄິດວ່າເນາະ. ຍັງເລີຍ. ແບບຄ້າຍໆຄືຄົນນັ້ນເດ້ ຄົນຄ້ຽວໝາກນະ. ແມ່ສູບນີ້ ຄົນຄ້ຽວໝາກນະ. ໃສ່ຢາແລ້ວ ຢາແລ້ວ ບໍ່ ບໍ່ ຈັກໜ້ອຍຢ້ານຜິດກົດເພິ່ນ. ອໍ ມັນລົດເລີກບໍ່ໄດ້ເລີຍບັດນີ້ເນາະ ຄືຄົນຄ້ຽວໝາກຫັ້ນແຫຼະ. ຄົນໄດ້ຢາໃຫ້ແມ່ເລີກ ແນ່ ຈຳພໍເຮົາຖາມຜູ້ເຖົ້າວ່າ ອັນນ່າ ລະຫວ່າງຄ້ຽວໝາກກັບເລີກຜົວ ຊິເລືອກອັນໃດ? ເຂົາເຈົ້າເລືອກໝາກ ເຂົາເຈົ້າວ່າ ຜົວບໍ່ເລືອກ. ເອົ້າ ອີ່ຫຼີເດ້ ອັນຂ້ອຍເຫັນຜູ້ເຖົ້າຂ້ອຍຢູ່ໃນບ້ານນະ ຄືແບບລາວມັກຄ້ຽວໝາກອີ່ຫຼີ ຂ້ອຍເລີຍຖາມລາວ. ແມ່ຂ້ອຍ ເຂົ້າກັບຢາສູບນີ້ ເພິ່ນເລືອກຢາສູບ. ບໍ່ເລືອກເຂົ້າກິນ ເລືອກຢາສູບແລ້ວເນາະ. ເວລາເພິ່ນຢາກສູບເດ້ ເຂົ້າມື້ໜຶ່ງນັ້ນເພິ່ນອົດໄດ້ ຢາສູບ ເມື່ອຍບໍ່? ເວລາເຮົາອົດແຫຼະ ເຮົາບໍ່ໄດ້ສູບນີ້ ເອົ້າ ມັນບໍ່ແຊບໃນປາກ ແບບວ່າຄືແບບປາກແບບວ່າຂາດອີ່ຫຍັງຈັກຢ່າງເລີຍແຫຼະເນາະ. ແມ່ນ ມັນຕິດເລີຍເດ້. ມັນຕ້ອງມີແນວແບບວ່າເອົາເປັນພວກຂະໜອກຂະໜົມມາແບບມາອົມມາຫຍັງ ແລ້ວມັນບໍ່ຢູ່. ເຄີຍບໍ່? ແມ່ນ ນ້ອງນ້ຳຊື້ໃຫ້. ມັນບໍ່ຢູ່ ແຕ່ແບບບໍ່ໄດ້ຄືເກົ່າ. ພີ່ນ້ອງເອີຍເນາະ. ຕິດກໍຕິດລີເລາະນີ້ເນາະ. ຜົວກໍສູບຄືກັນ? ສູບໝົດ. ເຈົ້າສູບຢາພັນບໍ່ແມ່? ຢາແບບວ່າເປັນເສັ້ນໆບໍ່ເຈົ້າສູບ? ຢາເສັ້ນກໍສູບ ຢາໃບກໍສູບ. ຫາເງິນລາວກໍໄດ້ພີ່ນ້ອງເອີຍເນາະ ຫາເງິນຊື້ເຂົ້າເນາະ ພໍໄດ້ເຂົ້າລ້ຽງຊີວິດພີ່ນ້ອງເອີຍເນາະ. ໄປຂາຍໜໍ່ໄມ້ ສົມມຸດໄດ້ປະມານແສນສອງແສນນີ້ກໍຕ້ອງໄດ້ຊື້ເຂົ້າແລ້ວເນາະ. ລ້ຽງຫຼາຍຊີວິດໄດ໋ເຮືອນນ້ອງນ້ຳນີ້ເນາະ. ແມ່ນ ບໍ່ໄດ້ມີນ້ອຍໆໃດ໋. ເປັນແນວໃດ ໃຫຍ່ເບິດແລ້ວລະວ່າ ນ້ອງນຸ່ງ? ກໍສ່ຳເກົ່ານັ້ນແຫຼະ. ຍັງສ່ຳເກົ່າຢູ່ບໍ່? ມັນຊິໃຫຍ່ຊະ. ນ້ອງປົງເນາະ ຈັກໜ້ອຍກໍເປີດເທີມແລ້ວນີ້ພີ່ນ້ອງເອີຍເນາະ. ປະມານອີກຈັກເດືອນນີ້ ຕອນນີ້ເດືອນ 7 8 9 ປະມານຍັງອີກເດືອນກວ່າພີ່ນ້ອງເອີຍເນາະ. ເດືອນ 9 ວັນທີ 1 ກໍເຂົ້າໂຮງຮຽນແລ້ວເນາະ. ເພິ່ນຍັງຊິເຂົ້າຢູ່ບໍ່ໂຮງຮຽນນະ? ຍັງເຂົ້າ ເຂົ້າຢູ່ເນາະ. ອ່ານໜັງສືອອກຢູ່ບໍ່? ເຂົ້າຮອດຫ້ອງ ປ.2 ແລ້ວບໍ່? ຈັກນຳມັນ. ໂອ້ຍ ພີ່ນ້ອງເອີຍເນາະ. ເຮັດຄູ່ມື້ບໍ່ນ້ອງນ້ຳ? ແມ່ນ. ໜໍ່ໄມ້ນີ້ໄດ໋ ເຮັດຄູ່ມື້. ດີແລ້ວເນາະ ມີຊ່ວງນີ້ກໍນີ້ແຫຼະ ຊິເປັນອາຊີບເພິ່ນແຫຼະ ພີ່ນ້ອງເອີຍເນາະ. ຍັງ 2 ທິດພຸ້ນຈັ່ງຮອດ 100. ໂດຍ ເອົາ ພີ່ນ້ອງເອີຍເນາະ. ພາກັນມີເມນູແລ້ວບໍ່ມື້ນີ້ ເຂົ້າລຸງເຂົ້າແລງ? ແກງໜໍ່ໄມ້ນີ້ແຫຼະ. ແກງໜໍ່ໄມ້ບໍ່? ແມ່ນ. ໂອ້ຍ ພີ່ນ້ອງເອີຍເນາະ ໄປຫາໜໍ່ໄມ້ກໍກິນໜໍ່ໄມ້ເນາະ. ໜ້າຄືໜໍ່ໄມ້ເລີຍ. ໜ້າຊິຄືໜໍ່ໄມ້ແລ້ວເນາະ. ແມ່ນ. ຍາມໜໍ່ໄມ້ນະ ກິນແຕ່ໜໍ່ໄມ້ນີ້. ກິນດຸ ວິດໜ້າຝົນໄປແລ້ວກໍ ແມ່ນຫຍັງ ເມນູຫຍັງບັດນີ້ນ້ອງນ້ຳ? ຫາຜັກ ຫາຜັກເນາະ ຜັກກູດ ແມ່ນ ຜັກຫຍັງເນາະ. ຜັກກູດ ຍາມນີ້ຜັກກູດແດ່ ນ້ຳຖ້ວມແມ່ນບໍ່? ແມ່ນ ນ້ຳຖ້ວມ. ນ້ຳຖ້ວມແລ້ວຫາບໍ່ໄດ້ພີ່ນ້ອງເອີຍເນາະ. ເຮົາກໍມັກເດ້ ຄັນເຊົາຝົນຕົກນັ້ນກໍມີ. ເຮົາກໍມັກເດ້ ກິນຜັກກູດນີ້ ຄືວ່າມີປະໂຫຍດພີ່ນ້ອງເນາະ. ມັນເປັນແບບຜັກທີ່ວ່າແບບສານອາຫານນະ ໜ້າຊິຫຼາຍກວ່າໝູ່ນະ ຄິດວ່າເນາະ ຜັກຈາກທຳມະຊາດແບບນີ້ນະ. ແຊບຜັກ ບໍ່ຄືແຊບຊີ້ນເລີຍ. ໂອ້ຍ ແມ່ນບໍ່? ກິນຊີ້ນແຊບບໍ່? ອ້າວ ຊຸມຂ້ອຍລະດົນໆເທື່ອໜຶ່ງກິນຊີ້ນເດ້. ໂດຍ ໂດຍ ອ້າຍນະບໍ່ປານໃດແລ້ວເລື່ອງຊີ້ນນະ ນີ້ນະ. ພີ່ນ້ອງ ຊຸມຂ້ອຍນີ້ກິນແຕ່ໜໍ່ໄມ້ ມື້ໃດກໍກິນແຕ່ໜໍ່ໄມ້ກັບຜັກ. ຊີ້ນບໍ່ ຖ້າໄດ້ຊີ້ນນີ້ຄືຊິດີເນາະ. ແມ່ນ. ລາບກິນເນາະ. ແມ່ນ. ແມ່ນບໍ່ໂຕະ? ປີ້ງກິນນັ້ນຄືຊິແຊບ. ໃສ່ແປ້ງນົວ ໃສ່ເກືອ. ໂອ້ ແບບວ່າດົນໆ ແບບວ່າເດືອນໜຶ່ງເຮົາຈັ່ງໄດ້ກິນເທື່ອໜຶ່ງ ແມ່ນແທ້ເດ້ພີ່ນ້ອງເອີຍເນາະ. ຄືແບບ ຄືຂ້ອຍນີ້ ຕື່ນມານີ້ແຕ່ລະມື້ນີ້ ຊີ້ນ ຊີ້ນ ຊີ້ນຢ່າງດຽວເລີຍເດ້ພີ່ນ້ອງ. ບາງທີກໍປີ້ງຊີ້ນໝູນີ້ ປີ້ງຊີ້ນໝູ ແລ້ວກໍລວກຊີ້ນງົວແບບນີ້ນະ. ບໍ່ຄ່ອຍປານໃດດອກກັບເລື່ອງຊີ້ນນະພີ່ນ້ອງເອີຍເນາະ. ມື້ນີ້ກໍຊິໄຂ່ຕົ້ມແລ້ວມື້ນີ້. ແມ່ນບໍ່? ຊື້ໄຂ່ຕົ້ມມາກິນ. ພີ່ນ້ອງເອີຍເນາະ ກິນຊີ້ນຫຼາຍກໍບໍ່ດີ ແບບຄົນທີ່ວ່າເປັນຕັງຊົງນະ ແບບຄວາມດັນຫັ້ນນະພີ່ນ້ອງ ເວົ້າງ່າຍໆເນາະ. ມັນຄວາມດັນສູງໄດ໋ພີ່ນ້ອງ ຄົນກິນຊີ້ນເນາະ. ຄືຊຸມເຈົ້າດົນໆກິນເທື່ອໜຶ່ງບໍ່ເປັນຫຍັງດອກເນາະ. ແມ່ນ ບໍ່ເປັນຫຍັງ ແຮງຢາກ ເວົ້າແລ້ວກໍຢາກ. ບໍ່? ໂອ້ ບໍ່ເຄີຍຈັກເທື່ອບໍ່ນ້ອງນ້ຳ? ເດືອນໜຶ່ງຈັ່ງພໍ້ເທື່ອໜຶ່ງບໍ່? ແມ່ນ ດົນໆເທື່ອໜຶ່ງກິນ. ກໍເລີຍຢາກ ເຫັນກິນຄູ່ມື້ຄູ່ມື້ນັ້ນ ກໍເບື່ອຄືກັນ. ຊຸມຂ້ອຍນັ້ນກິນແຕ່ໜໍ່ໄມ້ກັບຜັກ ອັນມັນກໍເບື່ອ. ເຫັນເບື່ອກິນຜັກກັບໜໍ່ໄມ້ ຊິກິນຫຍັງ? ມີແຕ່ຈ້ຳແຈ່ວ. ແມ່ນຫັ້ນແຫຼະເນາະ. ເອົາເນາະ ກະພີ່ນ້ອງເອີຍ ດົນເຕີບແລ້ວເນາະ ບໍ່ໄດ້ພໍ້ກັບນ້ອງນ້ຳນີ້. ອັນນ່າ ຕັ້ງແຕ່ມອບເຂົ້າໃຫ້ນ້ອງເພິ່ນບໍ່ລະວະ? ບໍ່ ແມ່ນບໍ່? ມອບເງິນ. ຮະ? ມອບເງິນ. ມອບເງິນບໍ່? ແມ່ນ ຕອນເຊົ້າເດ້ ປະມານ 7-8 ໂມງ. ໃຊ່ 7-8 ໂມງ ຕອນໃດ? ເຂົ້າແລ້ວ ເຂົ້ານັ້ນຈັ່ງມອບເງິນໄດ້ປະມານ ອາທິດໜຶ່ງແລ້ວບໍ່? ມື້ວັນທີ 20 26 ມອບເງິນຈາກ ເດືອນ 6 ນັ້ນ ວັນທີ 26 ເດ້. ມອບເງິນຈາກຜູ້ໃຫຍ່ບໍ່? ເອີ ຜູ້ໃຫຍ່ໃຈດີ. ເອີ ແມ່ນໆໆ 2 ລ້ານກັບ 1 ແສນຫັ້ນນະວ່າ. ແມ່ນ. ເອີໆໆ ພີ່ນ້ອງເອີຍເນາະ. ຂ້ອຍຈື່ໄດ້ຢູ່. ເອີ ອ້າຍຈົນລືມແຫຼະເນາະ ພີ່ນ້ອງເອີຍ ເພາະວ່າດົນໆຈັ່ງໄດ້ພໍ້ກັບນ້ອງນ້ຳເດ້ເນາະ. ເພິ່ນບໍ່ຄ່ອຍວ່າງແຫຼະ ຄືແບບນີ້ແຫຼະພີ່ນ້ອງເນາະ ກໍຖືກຈັງຫວະແບບມາແລ້ວມາພໍ້ເພິ່ນ ບາງທີເພິ່ນກໍໄປຫາໜໍ່ໄມ້ແບບນີ້ນະ ພີ່ນ້ອງເອີຍເນາະ. ນ້ອງເອີຍເນາະ ຖືກຈັງຫວະແບບເຂົ້າມາແຫຼະ ມາຫານ້ອງມາຍແຫຼະ ນ້ອງມາຍເພິ່ນບໍ່ຢູ່ເນາະ ເພິ່ນກໍຍັງແບບບໍ່ມາເນາະ ນ້ອງນ້ຳເນາະ. ແມ່ນ. ແຕ່ວ່າເພິ່ນເຮັດວຽກເຮັດງານ ພີ່ນ້ອງເອີຍ ກໍຍອມຮັບເພິ່ນຢູ່ທາງນັ້ນກໍໄດ້ ເພິ່ນກໍຄ່ອນຂ້າງຊິເກັ່ງຢູ່ເດ້ ພີ່ນ້ອງເອີຍເນາະ. ເຫັນເພິ່ນ ປາໂຕ ຢູ່ໃນຄລິບຊ່ວງນັ້ນເນາະ ໂຕມອມແມມ ແມ່ນ ເລີຍເນາະ. ດຳໝົດ. ດຳອີ່ຫຼີ ພີ່ນ້ອງເອີຍເນາະ. ປາ ໜ້າອີ່ຫຍັງນີ້ຄືແບບດຳມາເລີຍ ເພິ່ນວ່າເພິ່ນທຸບເພາະທຸບຫີນເດ້. ເຮັດງານນີ້ຢ້ານຄັນເຮົາເຮັດດົນຄັນອັນນັ້ນນະ ມັນຊິດູດເລືອດຄືກັນເບາະ ມັນຄິວເດ້. ນີ້ ແມ່ນ. ລະບົບຫາຍໃຈນີ້ ແມ່ນ. ປອດ. ຍ້ອນເຮົາ ຍ້ອນໄປເຮັດວຽກ ແມ່ນ ບໍ່ ຈົນເຮົາເປັນອັນນັ້ນເລື່ອງຕະກີ້ເດ້. ແມ່ນ ເພາະວ່າມັນເຂົ້າເດ້. ຂ້ອຍເຂົ້າຕະຫຼອດ ເວລາເຈົ້າສູບ ເຈົ້າສູບເຂົ້າເດ້ ມັນຄິວເດ້. ແມ່ນ. ແມ່ນບໍ່? ຕອນນັ້ນເຈົ້າໄປເຮັດວຽກແມ່ນບໍ່? ແມ່ນ. ສະເພາະໂຕຂ້ອຍເລື່ອງຕອນນັ້ນເດ້. ເຈົ້າລົດ ໄປເຮັດວຽກນີ້ແຫຼະ. ເວລາອັນເຮົາເລີກເຮັດວຽກລົດ ໂຕເຮົາກໍເລື່ອງແມ່ນບໍ່? ແບບມັນເມື່ອຍ ຫາຍໃຈກໍແບບບໍ່ຢາກສະດວກແມ່ນບໍ່? ແມ່ນ. ມັນບໍ່ຄືເຮົາເຮັດວຽກເຮືອນເດ້. ເຮົາເຮັດວຽກນີ້ຄັນດົນແລ້ວມັນເຮັດເມື່ອຍ ແມ່ນ ຕົນກະໂຕເຮົາ. ແມ່ນໆ ແບບວ່າເຮົານະ ເຮົາບໍ່ເຮັດອັນນ່າ ແບບ ເອີຍ ເຮົາບໍ່ເປັນຕອນນີ້ກໍຈິງ ແຕ່ວ່າ ໂອ້ ເທື່ອໜ້ານະ ເຮົາເຖົ້າແກ່ໄປພຸ້ນແຫຼະ ພີ່ນ້ອງເອີຍເນາະ. ກໍມັນກໍຊິນີ້ແຫຼະ ໂລກໄພໄຂ້ເຈັບໂຕນີ້ແຫຼະ ພີ່ນ້ອງ ມັນເຂົ້າໄປສະສົມໃນຮ່າງກາຍເຮົາເດ້ເນາະ. ເຫັນຂ້ອຍແຕ່ກີ້ນັ້ນ ໂອ້ຍ ຈົນ ເນາະ ຕອນນັ້ນນ້ອງນ້ຳເນາະ ຜ່ານມາປະມານປີປາຍ ປີປາຍແລ້ວ ນ້ອງນ້ຳເນາະ ປີປາຍແລ້ວ ແມ່ນ ພີ່ນ້ອງເອີຍເນາະ. FC ຍັງຈຳນ້ອງເພິ່ນໄດ້ຢູ່ບໍ່ເນາະ? ນ້ອງນ້ຳເຮືອນເຊນະ ແບບວ່າເຂົ້າມາແບບສຳພາດນ້ອງແລ້ວນີ້ ແທບຢາກໃຫ້ນ້ອງເພິ່ນພານ້ອງເພິ່ນໄປຫາໝໍໄດ້ ພີ່ນ້ອງເອີຍເນາະ. ແບບວ່າໂຕເພິ່ນແບບສີເຫຼືອງເດ້ ພີ່ນ້ອງ ແລ້ວກໍມັກວຽນຫົວເນາະ. ບ່າວຕູນບໍ່ ຊື້ອັນນ້ຳດົງນ້ຳແດງໃຫ້ຕອນນັ້ນເນາະ ບ່າວຕູນກັບບ່າວບຸນສາລະວັນ ແລ້ວກໍບ່າວໄລເນາະ ມີຜູ້ໃຫຍ່ໃຈດີ ອັນໃຫ້ຊື້ໄຂ່ມາບຳລຸງ ແມ່ນ ບັກຫຼາຍແຕະໜຶ່ງເດ້ ພີ່ນ້ອງເອີຍເນາະ. 10 ແຕະພຸ້ນ. ອໍ ໂຕສ່ຳຊິກິນຊ່ວງນັ້ນນະ ພີ່ນ້ອງ. ແມ່ນ. ພໍຊ່ວງນັ້ນນ້ອງເພິ່ນກໍບໍ່ໄດ້ໄປເຮັດວຽກແລ້ວຕອນນັ້ນເນາະ ບໍ່ໄດ້ໄປເຮັດວຽກ ແມ່ນ ບໍ່ໄດ້ອອກແລ້ວເນາະ. ເຈີອັນນັ້ນຂ້ອຍອອກແລ້ວຕອນນັ້ນ ເຈີທີມງານ ແລ້ວກໍນ້ອງເພິ່ນກໍໄດ້ອອກຈາກວຽກ ເຈີທີມງານເລີຍ ແລ້ວກໍນ້ອງເພິ່ນກໍໄດ້ເຮືອນໄດ້ຫຍັງນີ້ແຫຼະ ພີ່ນ້ອງ ໄດ້ເຮືອນຢູ່ປັດຈຸບັນນີ້ແຫຼະເນາະ. ໄດ້ຍ້ອນທີມງານ ໄດ້ຍ້ອນ ໂດຍ FC ແລະກັບຜູ້ໃຫຍ່ນຳ. ແມ່ນ ຜູ້ໃຫຍ່ເພິ່ນຊົດຊ່ວຍມານີ້ແຫຼະ ພີ່ນ້ອງເອີຍເນາະ. ແມ່ນ. ໂອ້ ເຮືອນເຈົ້າເນາະ ມັນໝ່ອງນີ້ເນາະ ມັນແບບຢາກດອກແລ້ວບໍ່ຈັກນີ້ ມັນຖືກຝົນຕະຫຼອດເລີຍ ພີ່ນ້ອງເອີຍເນາະ. ຊ່ວງເຮັດນະ ມັນຕ້ອງຂຶ້ນທາງນີ້ເນາະ ນ້ອງນ້ຳ. ແມ່ນ. ເຮັດຄືຂຶ້ນທາງເຮືອນນ້ອງໃຈດອກໃຈດີນະ ໂອເຄນະເນາະ ແບບຊົງແບບນັ້ນເນາະ. ອັນນີ້ແບບເວລາຝົນຕົກມາ ມັນເບິດເລີຍເດ້ ພີ່ນ້ອງເອີຍ ນີ້ ສາດເຂົ້າເບິດເລີຍ ນີ້ ປຽກເບິດເລີຍ. ໂອ້ ຫຼາຍປີໄປນີ້ ມັນຕ້ອງຊຸດແນ່ນອນເລີຍ ແມ່ນ ຕ້ອງຜຸພັງແນ່ນອນເລີຍ ພີ່ນ້ອງເອີຍເນາະ. ເຮັດກໍຕ້ອງໄດ້ເຮັດກະເທີບອອກໄປພຸ້ນເນາະ ມຸງ ວ່າຊິລົກມັນຊິເຮັດ ແມ່ນບໍ່? ແມ່ນ ຈັກໄດ້ຈັກບໍ່ ຄັນມັນຂຶ້ນນັ້ນໄດ໋. ຢ້ານແຕ່ມັນມັນລົງ. ເພິ່ນວ່າລາຄາເທົ່າໃດນີ້ ສົມມຸດວ່າເຮັດຫຍັງ? ຈັ່ງໃດຄັນມີສົ່ງອັນນັ້ນນັ້ນມີ 4-5 ລ້ານພໍຢູ່ບໍ່ ສ່ຳນີ້? ປະມານນັ້ນແຫຼະ ເນາະ. ແລ້ວຈ້າງເຂົາເຈົ້າເຮັດອັນປະມານຈັກ 2 ລ້ານຊະເນາະ ຊື້ແຜ່ນລູຊິງກໍຊິ ຄັນມີລູຊິງນັ້ນວ່າຊິໃຫ້ພີ່ນ້ອງເຮັດໃຫ້ ໃຫ້ເພິ່ນ ເຂົາເຈົ້າເປັນຊ່າງບໍ່? ແມ່ນ ໃຫ້ເພິ່ນຊື້ນ້ຳກິນກໍພໍ. ນີ້ເຮັດເສົາໜຶ່ງຕົ້ນນີ້ຢູ່ນີ້ ແລ້ວກໍຕົ້ນນັ້ນຢູ່ຫັ້ນ ຕົ້ນນັ້ນຢູ່ຫັ້ນເນາະ. ແມ່ນ. ຢາກລຳບາກນີ້ໄດ໋ ເວລາຝົນຕົກມານີ້ ເຮົາລົງນີ້ກໍຈະປຽກເບິດເລີຍ ພີ່ນ້ອງເອີຍເນາະ. ນະ ເອັນກໍຈະພູດຕະກີ້. ໄມ້ລາວກໍມີຢູ່ ລາວຊອນໄວ້ຢູ່ພຸ້ນ ຢູ່ກ້ອງຕາລ່າງນະ ພີ່ນ້ອງເອີຍເນາະ ເຕັມຢູ່ເນາະ. ໂອ້ ສຽງເພງກໍລອຍມາແລ້ວ ບັດນີ້ເຮົາຊິ ແມ່ນ ຂໍໂຕແລ້ວ ພີ່ນ້ອງເອີຍເນາະ. ໄປເດີ ບັດນີ້ໄປປະເດີ ຕູ້ເດີ. ເອົາ ຢູ່ດີມີແຮງເນາະ. ອ້າວ ພີ່ນ້ອງເອີຍເນາະ ສຽງເພງກໍລອຍມາແບບ ເຂົາເຈົ້າເປີດເພງມີລິຂະສິດຊ້ຳເນາະ. ໂອ້ຍ ຖ່າຍນ້ອງນ້ຳ ແຕ່ວ່າລົງໄປ ແຕ່ວ່າຊິຕິດດຸງຕິດແດງກໍບໍ່ຈັກເນາະ. ເຮືອນໃຜ ເຮືອນ ຢູ່ໃສ ນ້ອງເພັນບໍ່? ຈັກແຫຼະ ບໍ່ຮູ້ຄືກັນ. ເອົາ ໄປປະເດີ ຊະເດີ ບັດນີ້ເດີ. ເອົາ ສະບາຍດີເດີແມ່ເດີເນາະ. ເອົາ ພີ່ນ້ອງຢູ່ດີມີແຮງ. ມື້ນີ້ກໍໄດ້ມີໂອກາດໄດ້ເຈີນ້ອງນ້ຳເພິ່ນ ແລ້ວກໍຖ່າຍໃຫ້ພໍ່ແມ່ພີ່ນ້ອງເບິ່ງນຳກັນເລີຍເນາະ. ກໍໄດ້ເຫັນໃນມຸມມອງທີ່ເພິ່ນເຮັດວຽກເຮັດງານ ພີ່ນ້ອງເອີຍເນາະ. ເອົາ ພໍ້ກັນໃໝ່ເດີ FC ເດີເນາະ. ສະບາຍດີເບິດສູ່ຄູ່ສູ່ຄົນເນາະ.